ເນາະ. ອັນນີ້ເຮົາໄປແກ້ຂໍ້ທີຫົກ ຈົ່ງຊອກຫາຕົວທະວີບວກ ແລະ ພົດທີ 12 ຂອງອໍດາທະວີບວກ 8 17 26 35 44 53 62 71 80 89 98 107 116 125. ບາດນີ້ຢູ່ໃນຄຳຖາມນີ້ ເຮົາອາດຈະຊອກຕົວທະວີບວກມີຄ່າເທົ່າໃດ ແລະ ພົດທີ 12 ຈະມີຄ່າເທົ່າໃດ. ເຮົາຈະໄດ້ບົດແກ້ຈາກສູດ. ສູດຂອງເຮົາທີ່ໄດ້ມານີ້ແມ່ນ ຕົວທະວີບວກ ຕົວທະວີບວກກໍຄື D ນີ້ ຕົວທະວີບວກກໍຄື D ເທົ່າກັບ A 2 ລົບອອກ A 1. ບາດນີ້ເຮົາໄດ້ແລ້ວ A 1 ໃນນີ້ພົດທີ 1 ເທົ່າ 8 ພົດທີ 2 ເທົ່າ 17 ເຮົາມາແທນໃສ່ສູດນີ້ ເຮົາມາແທນໃສ່ສູດຕົວນີ້ເປັນ D ຈະເທົ່າກັບ 17 ລົບອອກ 8 ເທົ່າກັບ 9 ສະແດງວ່າຕົວທະວີບວກນີ້ຈະເທົ່າກັບ 9 ແລະ ພົດທີ 12 ເທົ່າກັບ 107 ຢູ່ນີ້ນະ 107 ສະແດງວ່າເທົ່າກັບ 9. ຖ້າເຮົາຢາກຮູ້ວ່າມັນຖືກແທ້ຫຼືບໍ່ ເອົາ 9 ນີ້ມາບວກໃສ່ 8 ເທົ່າ 17 ສະແດງວ່າຖືກ ເອົາ 17 ນີ້ບວກໃຫ້ 9 ເທົ່າກັບ 26 ແລ້ວຕໍ່ໆໄປອີກ ສະແດງວ່າຖືກຕ້ອງ. ຕົວທະວີຂອງອາດາທະວີບວກ 8 17 26 35 44 53 62 71 80 89 98 107 116 125 ນີ້ແມ່ນເທົ່າກັບ 9 ຕົວທະວີບວກນະ ຕົວທະວີບວກນີ້ຈະເທົ່າກັບ 9 ແລະ ພົດທີ 12 ຈະເທົ່າກັບ 107. ພົດທີ 12 ຢູ່ນີ້ ເຮົາລອງນັບເບິ່ງແມ່ນບໍ່ ພົດທີ 12 ພົດທີ 1 ພົດທີ 2 ພົດທີ 3 ພົດທີ 4 ພົດທີ 5 ພົດທີ 6 ພົດທີ 7 ພົດທີ 8 ພົດທີ 9 ພົດທີ 10 ພົດທີ 11 ພົດທີ 12 ແມ່ນຕົງເປະກັບ 107 ເນາະ. ສະນັ້ນ ຢູ່ໃນບົດຟາດຂໍ້ນີ້ຈະອະທິບາຍພຽງເທົ່ານີ້. ຖ້າວ່າບໍ່ເຂົ້າໃຈ ແລ້ວກໍໃຫ້ເບິ່ງວິດີໂອນີ້ຄືນ ແລ້ວກໍຖາມອາຈານຢູ່ໃນຫ້ອງຮຽນອີກຕື່ມກໍໄດ້.